ຕູ້ ຕູ້ຂາຍຫຍັງ? ຫອຍຈູບຫວາ? ເອົາມາແຕ່ໃສ? ແມ່ໄປງົມເອົາອະລູກ. ງົມເອົາຫວາ? ອີແມ່ລ້ຽງຫວາ? ນ້ອງ ບໍ່ ນ້ອງອັນ ນ້ອງສະອາດດີລູກເອີຍ. ອໍ ອີແມ່ຢູ່ບ້ານນີ້ຫວາ? ເອີ ນ້ອງອັນ ນ້ອງຢູ່ເມືອງນາລາຍ ແຕ່ບໍ່ແມ່ນນ້ອງໄອ້ບ້ານເດ້. ອໍ ເອົາຊ່ວຍໜ້ອຍລະເນາະ. ໂດຍ ອັນນີ້ຖົງເທົ່າໃດແມ່? ຖົງ 20 ດອກລາເອີຍ. ຖົງ 20 ພັນເນາະ. ເອີ ຖົງ 20 ພັນ. ເອົາແຕ່ຫອຍດຽວບໍ່ລູກ? ຫອຍໃຫຍ່ຫັ້ນ ເອົາໄວ້ອີແມ່ຂາຍຊະ. ອັນນີ້ຖົງ 20 ເນາະ. ດຽວລູກຊື້ຊ່ອຍເດີ. ນີ້ໆ ໃຜກາຍມາແຖວນີ້ມາຊື້ຊ່ອຍອີແມ່ໄດ້ເດີ. ນີ້ເດີ ໂດຍ ໂດຍ ນີ້ໆ ນີ້ຫອຍດຽວກໍມີ. ເຄີຍບໍ່ລະບໍ່? ໂດຍ ຮະ? ເຈົ້າ ສະບາຍດີບໍ່ລູກ? ໂດຍ ໄອ້ລູກ ໄອ້ລະ ໂດຍ ໂດຍ ນີ້ ດຽວລູກຊິຊ່ວຍເດີ ລູກເໝົາໝົດນີ້. ເຈົ້າ ເຈົ້າ ເອີ ເອົາເປັນນີ້ເນາະ. ຖືກເທົ່າໃດ? 60 ດອກລູກ. 60 ພັນເນາະ. ໂດຍ ດຽວລູກຈ່າຍ 60 ພັນເດີ. ອັນນີ້ແມ່ຕູ້ຢູ່ແຂວງຊຳເໜືອ ເອີຍ ແຂວງຊຳເໜືອ ແຂວງຫົວພັນເນາະ. ດຽວນີ້ຢູ່ຫຼັກ 26 ປີ ຢູ່ບ້ານເມືອງນີ້ລາວເອີຍ. ໃນ ເອົາ ອັນນີ້ລູກຈ່າຍຄ່າຫອຍ. ເຈົ້າ ຄ່າຫອຍເດີ ຫອຍ 60 ພັນເນາະ. ເອີ 60 ໄດ້ເຮັດຈັ່ງໃດ ໄດ້ທອນລູກໄດ້ແລ້ວລະ. ຖ້າທອນກໍທອນຢູ່ 40 ພັນ ແຕ່ວ່າເອົາໄວ້ຫັ້ນ ບໍ່ທອນລູກກໍໄດ້. ໂອ້ຍ ດຽວລູກໃຫ້ຕື່ມເດີ. ອັນນັ້ນແມ່ນຄ່າຫອຍ 60 ເນາະ. ເຈົ້າ ລູກໄກ່ໃຫ້ 40. ອັນນີ້ລູກໃຫ້ໄປຊື້ເຂົ້າກິນເດີແມ່ເດີ. ໂອ້ຍ ສາທຸ ຂໍໃຫ້ສຸຂະພາບແຂງແຮງເດີແມ່ເດີ. ໂອ້ຍ ບໍ່ເປັນຫຍັງ ອັນນີ້ອີແມ່ເອົາໄວ້ຂາຍເລີຍເດີ. ລູກຈະເອົາແຕ່ຕົວນີ້ ຕົວນີ້ ລ່ຳລວຍນະວັນເດີ. ສາທຸ ໃຜກາຍໄປກາຍມາແຖວນີ້ຊ່ວຍແມ່ໄດ້ເດີ. ສາທຸເດີຫຼານເອີຍ. ສາທຸ. ຍັງເທື່ອ ໂດຍ. ເອີ ຮຽນເກັ່ງຈັ່ງໃດເດີລະເດີ. ຮຽນຈົບແລ້ວແມ່. ຄ້າຂາຍຢູ່ ອວຍພອນໃຫ້ລູກໃຫ້ລ່ຳ ອັນ ຄ້າຂາຍລ່ຳລວຍ. ເປັນນາຍ ເປັນນາຍເດີລູກ. ເປັນນາຍຕົວເອງລະ. ສາທຸ.